ບົດແນະນຳເຂົ້າໄປເບິ່ງບົດຮຽນເນາະ. ກ່ອນອື່ນໃຫ້ເຮົາເຂົ້າມາໃນແອັບເຟສບຸກ ຫຼັງຈາກນັ້ນໃຫ້ກົດສາມຂີດນີ້ເນາະ ແລ້ວໃຫ້ກົດເຂົ້າກຸ່ມ ຖ້າເຫັນເນາະ. ແຕ່ຖ້າວ່າບໍ່ເຫັນກຸ່ມເນາະ ໃຫ້ກົດຄຳວ່າກຣຸບນີ້ເນາະ. ຫຼັງຈາກນັ້ນກໍຈະເຫັນກຸ່ມຂອງເຮົານະ ແລ້ວກໍກົດເຂົ້າໄປ. ຕໍ່ຈາກນັ້ນໃຫ້ກົດຄຳວ່າຢູນິດ ຫຼືວ່າບົດຮຽນນີ້ເນາະ ກໍຈະອອກບົດຮຽນຕ່າງໆມາໃຫ້ເຮົາຮຽນເນາະ. ເພາະສະນັ້ນແນະນຳໃຫ້ເຮົາເບິ່ງຕັ້ງແຕ່ບົດທີ 1 ໄປເນາະ. ກົດເບິ່ງເທື່ອລະບົດນີ້ເນາະ. ໄປເລື້ອຍໆເນາະ ຈົນກວ່າຈະໝົດເນາະ. ມີຫຼາຍບົດເຕີບເນາະ ເພາະວ່າໂຕນີ້ສາມາດ ເຮົາຮຽນແລ້ວ ເຮົາກໍຈະສາມາດນຳໄປໃຊ້ໃນການຍິງໂຄສະນາໄດ້ເລີຍເນາະ.